ໃສ່ເສັ້ນບໍ່ຊະເພິ່ນ? ເພາະວ່າຢາກຈະວ່າໃຫ້ມັນຫ່າງເສົາໜ້ອຍໜຶ່ງນະ ຫຼືວ່າຊິຕິດໃສ່ກັບເສົາຊິໄດ້ບໍ່? ຂ້າງນີ້ເຮັດປະຕູບໍ່? ເພາະວ່າມັນນີ້ມັນເປັນປະຕູເດ້ເນາະ ມັນຕ້ອງເຮັດໃສ່ເສັ້ນອີກຕົວໜຶ່ງ ນີ້ເສັ້ນໜຶ່ງ ເສັ້ນໜຶ່ງ. ມັນສັ່ນບໍ່ໄດ້ແລ້ວ 80. ແມ່ນ ເພາະສະນັ້ນມັນຊິເປີດປະຕູຍາກເດ້ ມັນຊິຄາເສົາ ເອົາ ຕ້ອງມີແບບຕົວນີ້ນຳ. ແມ່ນໆໆ ແມ່ນບໍ່? ອັນນີ້ລະ 80 ເລີຍ. ຄາປະຕູກໍໄດ້ ຄາເສົາເລີຍກໍໄດ້. ຮະ? ບໍ່ໄດ້ແລ້ວ. ມັນຊິນັ້ນບໍ່? ຕ້ອງມີຄານ ແມ່ນຄວາມເຈົ້າ. ພີ່ນ້ອງເນາະ ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ກະມື້ນີ້ກະໄດ້ເດີນທາງມາຮອດເນາະ ຫາກະມາຮອດໃໝ່ໆ ພີ່ນ້ອງເນາະ. ຕອນນີ້ກະເວລາ 2 ໂມງ ຫຼືວ່າ 14 ນາລິກາ 21 ນາທີ ພີ່ນ້ອງເອີຍເນາະ ເກືອບເຄິ່ງ. ໂຕ ເພື່ອມາຮອດ ພີ່ນ້ອງເນາະ ມື້ນີ້ກະທາງບ່າວແສນກະຊື້ສັງກະສີມາເຮັດປະຕຸງປະຕູເນາະ ພີ່ນ້ອງເນາະ. ໂຕ ມື້ນີ້ກະມາເຮັດເຮືອນຄົວເນາະ ຫຼືວ່າມາແອ້ມເຮືອນຄົວຊ່ອຍບ່າວນົງ ພີ່ນ້ອງເອີຍເນາະ. ມື້ມາຮອບກ່ອນກະພາກັນມາເທພື້ນເນາະ ຊ່ອຍບ່າວນົງໄດ້ຫ້ອງໜຶ່ງ ພີ່ນ້ອງເນາະ. ກະພໍດີວ່າມື້ວານນີ້ບ່າວນົງເພິ່ນກະໄດ້ມາເທພື້ນອີກ ພີ່ນ້ອງເອີຍເນາະ ກະຖືວ່າແລ້ວ ມື້ນີ້ກະເລີຍຕໍ່ເລີຍ ພີ່ນ້ອງເອີຍເນາະ. ມື້ນີ້ກະມານຳກັນສາມຄົນ. ໂຍນານັ່ງແຍງຢູ່ເນາະ ແຍງເຮືອນຄົວງາມຢູ່ເນາະ. ສະບາຍດີເດີ ສະບາຍດີ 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 ເດີ ສະບາຍດີ ສະບາຍດີເດີເນາະ ທາງບ່າວນົງ. ມາວັນນີ້ກໍແອ້ມເບິດເລີຍເນາະ ໃສ່ເສັ້ນເບິດເລີຍ. ໂອ້ ຄືຢູ່ເດ້ ເຄີຍເປັນຊ່າງມາກ່ອນບໍ່ຈັກບໍ່? ຈຳເປັນ. ຄື ຈຳເປັນ ໂອ້ ງາມ ງາມ ງາມ. ໃຊ້ໄດ້ຢູ່ບໍ່? ປັບບັກ 10 ເລີຍບ່າວນົງເອີຍ 10 ເລີຍ. ເປັນໄດຕະປຸງຕະປູເຮົາ ເປັນຕາພໍຢູ່ບໍ່? ໂອ້ ພໍ ພໍ ພໍຢູ່ເນາະ. ທຳອິດຄິດວ່າຢ້ານມັນບໍ່ຢູ່ ຕອກໄປຕອກມາ ໂອ້ ໄດ້ຢູ່ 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 ຕະປູແປດກໍໄດ້ຢູ່. ເດີ ເດີ ເຊົາ ເຊົາ ເຊົາສຸດແລ້ວ ທຳມະດາແຫຼະ ສຸດແລ້ວ ໄກ. ສະບາຍດີເດີຊ່າງເດີ. ເດີ ສະບາຍດີ. ຊ່າງກໍຜົມຍອງທອງປຸງ ເພື່ອ ໄດ້ແຜແລ້ວບໍ່? ມາຍັງນະ? ໄດ້ແລ້ວ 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 ໄດ້ແຜແລ້ວມື້ນີ້. ເປັນຫຍັງ ຖືກຫຍັງນະ? ນີ້ເດ້ ເຫຼັກສະປາກ. ໂອ້ ເຂົ້າໂພດ ບໍ່ເຂົ້າໄມ້ເດ້ ເຂົ້າມື ເຂົ້າມືອີກ. ເອົ້າ ເດີ ສະບາຍດີ. ໂດຍ ເບິດສຸຂູສຸຄົນ. ອໍ ກຳລັງຕັ້ງເສັ້ນເນາະ. ໂດຍ ຄັກໆໆໆ ໂອ້ ເປັນຊ່າງໄດ້ເລີຍບໍ່ນົງນີ້? ໂຢ ເປັນຊ່າງໄດ້ເລີຍ ເປັນຊ່າງໄດ້ເລີຍແບບນີ້. ພໍເພິ່ນມາແນະນຳແດ່ ເພິ່ນມາແນະນຳ ແນະນຳດິນແບບ ຫຼາຍຄົນ. ກໍເລີຍ ທາງໃນບ້ານບໍ່? ໃຫ້ເຂົາມາ ບໍ່ນະ ຄົນໃນບ້ານນີ້ແຫຼະ. ຄົນໃນບ້ານ. ເອີ້ນເຂົາໃຫ້ເຂົາມາເບິ່ງ. ບໍ່ໄດ້ແລ້ວ ເຮົາຕັ້ງເສັ້ນກໍມີແຕ່ເຮົາຊິເອົາຫຍັງໃສ່ກ່ອນກໍໄດ້ ຫຼືວ່າເອົາຕາໜ່າງບໍ່ ຫຼືວ່າຫຍັງຮອບກ່ອນກໍໄດ້ຊີ້ນະ. ຈັກວ່າຊິເຫຼືອໄປຈັກເນາະ ຕາໜ່າງເນາະ ເຫຼືອກໍຢ່າ ເຫຼືອກໍກໍ່ໄວ້ກ່ອນເນາະ. ເພື່ອມີແນວເຮັດເນາະ. ຕາໜ່າງນີ້ມັນຖອນອອກງ່າຍຢູ່ເນາະ. ແມ່ນໆ. ມັນຖອນອອກງ່າຍຢູ່ ເຮົາພື້ນອອກເດ້. ມີແຕ່ເຮົາເອົາມາຮອບໄວ້ກ່ອນແຫຼະ ເຮົາແກະອອກກ່ອນແລ້ວເຮົາຈັ່ງຍົກຂຶ້ນບາດ. ໂດຍ. ມັນມາສຸດນີ້ເດ້ ເຮົາຕ້ອງຈັບຈາກໜ້າປະຕູນີ້ ແລ້ວກໍກ່ຽວມາໃຫ້ມັນສຸດໝ່ອງເສົານີ້ເລີຍ ແລ້ວກໍພື້ນອອກ. ແລ້ວກໍພື້ນອອກບາດນີ້ນະ. ພໍດີເລີຍ. ມານີ້ກໍເທພື້ນແລ້ວເນາະ ນີ້ກໍລຸຍຕໍ່ເລີຍມື້ນີ້. ແມ່ນ ວານນີ້ກໍເລີຍຊ້າໜ້ອຍໜຶ່ງ ເຮັດໄດ້ກໍບໍ່ອັນນັ້ນ. ງາມແລ້ວ. ເຫຼືອໄດ້ນັ້ນ. ເຫຼືອບໍ່? ເຫຼືອ. ເປັນມາ ເອົ້າ ເຫຼືອເສີຍ. ມີແຕ່ວ່າໃຫ້ທາງໂນ້ນລາວ ໃຫ້ລູກຊາຍລາວເທໃສ່ໝ່ອງນີ້ ກັນເປື້ອນເນາະ. ກັນເປື້ອນ ທີ່ກັນເປື້ອນນີ້ນະ. ຊິເທໝ່ອງຫັ້ນກັບຊິເຮັດຫຍັງກັບຂີ້ ໂອ້ ຂີ້ເຕົາ ເຕົາໄຟນະບໍ່? ໂດຍ. ພໍດີແຫຼະ ປູນເຮືອກັນເນາະ. ພໍດີບອກເພິ່ນກັບເຮືອກໍວ່າ ເອົ້າ ພໍດີແລ້ວນະເນາະ ຂີ້ຖ່ານໄຟ. ມີໃຜວ່າຊິເຮັດເຕົາບໍ່? ເຮັດ ກໍ່ເຕົາ ເຕົາບໍ່? ໂດຍ. ຄັນຊິເອົາໄມ້ກໍດິນບລັອກດີກວ່າເນາະ ມັນສູງແລ້ວກວ້າງ. ໄດ້ໆໆ ເຮັດແລ້ວກໍເອົາດິນລົງ ແລ້ວແຕ່ເພິ່ນຊິດັງເພິ່ນ. ມີແຕ່ວ່າເຮົາ ກ່ອນເຮົາຊິຕັ້ງເສັ້ນຕົວນີ້ນະ ເອົາຕຽງເຂົ້າໄວ້ອັນໜຶ່ງກ່ອນ. ໂດ ໂດຍ ເອົາຕຽງ ຈະມັນເຂົ້າຍາກເນາະ. ເອົາໄວ້ບໍ່ ທາງອັນແມ່ປ້າເພິ່ນບອກໃຫ້ເອົາຕຽງໄວ້ອັນໜຶ່ງຊີ້ນະ. ໂອ້ ເພາະວ່າມັນກໍຍັງມີພື້ນທີ່ເຫຼືອຢູ່ ເຫັນບໍ່ນີ້? ໂດຍ ສົມມຸດວ່າເຮົາເຮັດເຕົາຢູ່ນີ້ເນາະ ມັນ ສົມມຸດວ່າເຮົາ ເຮົາຈະໄວ້ບັກພິກບັກພາຍບໍ່? ເອົາໄວ້ວາງບໍ່ແຫຼະ ວາງເຮັດຢູ່ເຮັດກິນກໍຕ້ອງວາງຢູ່ນີ້ແມ່ນບໍ່? ມັນຕ້ອງວາງຢູ່ຕຽງນຳຊີ້ນະ. ມັນຕ່ຳຫຼາຍມັນກໍບໍ່ຄັກເນາະ. ໂດຍ ບາງທີເຮົາຢາກຊ່ວຍເຂົ້າຊ່ວຍນ້ຳກໍໄດ້ວາງທີ່ຕຽງຫັ້ນຊີ້ນະ. ມັນກໍມີພື້ນທີ່ເຫຼືອຢູ່. ໂດຍ ອັນນັ້ນຄືເຮົາຢາກຫ້ອຍໝໍ້ຫ້ອຍແຄງກໍຕອກໃສ່ເສັ້ນຜ້າຫ້ອຍໄວ້ກໍໄດ້ນະ. ນີ້ກໍໄດ້ເນາະ. ຫ້ອຍ ມັນຕິດພື້ນຫຼາຍມັນກໍບໍ່ຄັກເນາະ. ແມ່ນໆ ເພາະວ່າມັນຫຼາຍສາຍເສັ້ນເດ້ ເຮົາຕອກປູສາຍເສັ້ນ. ເອົາ ມີແຕ່ເອົາຕຽງ ເອົາຕົວໜ່ວຍໃດ ໜ່ວຍນັ້ນບໍ່? ຕົວນີ້ບໍ່ ຫຼືໜ່ວຍໃດ? ກໍໄດ້ ກໍໄດ້. ຕົວນີ້ກໍໄດ້ ມັນໃກ້. ໄດ້ ກໍໄດ້. ດຽວເຮົາຈັ່ງຕອກເສັ້ນບາດນີ້ ຕອກເສັ້ນແລ້ວກໍເອົາຜ້າແອ້ມເລີຍບາດນີ້. ມື້ນີ້ຊິປູໃຫ້ມັນແລ້ວແຫຼະ ມື້ນີ້ໄດ໋. ມື້ນີ້ບ່າວສາລີຊິຈັບກ້ອງໃຫ້ເດີ. ຮະ? ຈັບກ້ອງອີກມື້ນີ້ກະ. ຈັບກ້ອງອີກບໍ່ມື້ນີ້ກະ? ແມ່ນ. ບ່າວສາລີມັກຄືຫຍັງຈັບກ້ອງນີ້? ຕຽງຕົວໃດ? ຕົວນີ້ແລ້ວນີ້ ເດີ ບໍ່ນົງເດີ ໂທລະສັບ ຫາຜູ້ດຽວເບິ່ງນີ້ເນາະ. ຢຽບຕໍ່ປໍແພງເນາະ. ດີບໍ່? ເອົາໄປລານນີ້ບໍ່ເນາະ ຫຼືວ່າໄປລານນີ້ບໍ່? ລານນີ້ ລານນີ້ແຫຼະ. ເພາະວ່າປະຕູຢູ່ຫັ້ນເນາະ. ປະຕູນີ້ເບື້ອງໃດ? ເບື້ອງນີ້ຫຼືເບື້ອງນີ້? ເບື້ອງນີ້. ເບື້ອງນີ້ບໍ່? ເຮັດໄປມາແຊບເນາະ. ປະຕູເບື້ອງນີ້ພີ່ນ້ອງເອີຍເນາະ. ດີເລີຍເນາະ ໄມ້ກະ ໂອ້ ແລ້ວ ແລ້ວພີ່ນ້ອງເອີຍ. ມາແທ້ອີນວນ ຄືວ່າຕອນເຊົ້າບໍ່ຢູ່? ໄປຫົດໝາກແຕງ. ຫົດໝາກແຕງ. ໂດຍ. ປູກແຕງບໍ່? ປູກໝາກແຕງບໍ່? ມາພີ່ ມາ ເຂົ້າທ່າ ເຂົ້າທ່າ ມາພີ່ ຂອງຕ້ອນ ສະບາຍດີ. ສະບາຍດີເດີເນາະ ສະບາຍດີ. ຕອນເຢັນໆ ພໍດີ. ໂດຍ ມາວັນນີ້ແລ້ວເນາະ. ໂອ້ ໄວຢູ່ເດ້ ມາແຕ່ເຊົ້າພຸ້ນບໍ່? ໂດຍ ມາແຕ່ເຊົ້າ ປະມານ 10 ໂມງ. ເຊົ້າ 10 ໂມງແດ່. ນີ້ກໍເຊົ້າຂ້ອຍແລ້ວນີ້ກໍໄດ້. ໂດຍ. ໄຄກວ່າອັນມື້ນັ້ນຢູ່ ມື້ນັ້ນກໍຄືວ່າແຫຼະພີ່ນ້ອງເອີຍເນາະ. ເກືອບ 3 ໂມງເນາະ. ແມ່ນ ອັນນີ້ກໍໄວຢູ່. ອັນນີ້ໄວ ແຕ່ວ່າຟ້າວສຸດແລ້ວນີ້ກໍໄດ້. ໂດຍ. ວ່າຖະໜົນຫົນທາງແດ່ພີ່ນ້ອງ ມັນກະໂກ່ງໄກແດ່. ຖະໜົນທາງດີເບິດຫັ້ນນະພີ່ນ້ອງ. ແມ່ນ ແຕ່ຕົວບໍ່ນັ້ນເນາະ. ດີເບິດ ຍັງໄດ້ຢູ່ຕົວບໍ່ດີ ບໍ່ວ່າກັນ. ຄຸມມີບໍ່ແດ່ເນາະ. ໂດຍ. ໂດຍ. ຄຸມມີບໍ່. ມື້ນີ້ກະຊິມານີ້ແຫຼະພີ່ນ້ອງເນາະ ບຸກຊ່ອຍກັນໃຫ້ມັນແລ້ວມື້ນີ້. ໃຫ້ມັນແລ້ວ ເພິ່ນວ່າຊັ້ນ. ບໍ່ແລ້ວກະໃຫ້ມັນເຫຼືອໜ້ອຍທີ່ສຸດເນາະ. ໂດຍ. ໃຫ້ມັນບໍ່ແລ້ວກະໃຫ້ມັນເຫຼືອໜ້ອຍທີ່ສຸດ ຄັນບໍ່ແລ້ວກະໄດ້ພີ່ນ້ອງເອີຍ. ມາຊ່ອຍກັນຄົນລະໄມ້ລະມື. ແລ້ວບາດ ໄມ້ເຮົາເປັນຕາພໍຢູ່ບໍ່ ພໍ່ໜຸ່ມ? ຈະໄດ້ຕໍ່ມາເລັກມາລອຍໄດ້ນີ້. ອາດຊິພໍຢູ່ເນາະ. ຕໍ່ເອົາ. ໂດຍ ໂດຍ ໂດຍ. ໂດຍ. ປຸງມັນເຜົາ. ໂອ້ ມັນເຜົາ. ສະບາຍດີ. ໂດຍ ສະບາຍດີ ສະບາຍດີ. ໂອ້ ຂອບໃຈ. ເຮັດລະ ບໍ່ແຊນ ບໍ່ແຊນ ຂ້ອຍກໍເຮັດເດ້ ບໍ່ໃຫ້ບໍ່? ຮະ? ໃຈເດີ ເອົ້າ ບໍ່ໄດ້ບໍ່ຊະ? ເອີຍ ເຈົ້າ ຮະ? ເຈົ້າກິນແລ້ວເຈົ້າ. ອ້າຍ ບໍ່ໄດ້ຊ່ຳເນາະ. ແທນເຫື່ອເບິດມື້ໄດ້. ໂດຍ ໂດຍເນາະ ສະບາຍດີເດີເນາະ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ສະບາຍດີ. ໂດຍ ໝູນ 360 ອົງສາເລີຍ. ຫັນໄປທາງໃດມີແຕ່ ມີແຕ່ກ້ອງ. ວ່າຊື້ນັ້ນມາຄືເກົ່າເນາະ. ມາໃຫ້ນວນຕຳເນາະ. ຫຼືວ່າເຮົາຊິອັນແອ້ມຕາໜ່າງກ່ອນບໍ່ເນາະ ຫຼືຈັ່ງເອົາຝາເຂົ້ານຳຫຼັງບໍ່ເນາະ? ໂດຍ. ມັນຈັ່ງບໍ່ເຫັນ ຈັ່ງບໍ່ເຫັນສົ້ນ. ເລື່ອຍນີ້ກໍໝ່ອງອື່ນບໍ່ເຂົ້າເດ້. ຄືວ່າກິນເລືອດແລ້ວເນາະ. ກິນເລືອດ. ອໍ ສົງໄສຢູ່ເດ້ເລື່ອຍນີ້. ນີ້ທາງບ່າວແສນເພິ່ນກໍຊື້ອັນສັງກະສີມາພີ່ນ້ອງ ມື້ນີ້ກໍໄດ້ມາເຮັດອັນປະຕູນີ້ແຫຼະ ປະຕູເຮືອນຄົວ. ໄດ້ 80 ບໍ່? ໂດຍ 80. 80. ເຮັດກັບພໍ່ດອນສອງຄົນນີ້ບໍ່? ແມ່ນ. ນີ້ແຫຼະ ເຮືອນຄົວແລ້ວ ຈັ່ງເຮັດເຮືອນຂອງພໍ່ດອນບາດນີ້. ພໍ່ດອນນະກໍຍັງນອນໜາວຢູ່ພີ່ນ້ອງເອີຍເນາະ. ມື້ນີ້ນະ ຄັນວ່າບໍ່ໄດ້ເຮັດມື້ນີ້ກໍມື້ໃໝ່ກໍໄດ້ເດີພໍ່ໜຸ່ມ. ໂດຍ ໂດຍ ໂດຍ. ໂດຍ. ເຮົາກໍຊື້ສັງກະສີມາ. ປະຕູນີ້ເຮັດຈັ່ງໃດ? ຕ້ອງເອົາໄມ້ເສັ້ນນ້ອຍບໍ່? ປະຕູນີ້ເອົາໄມ້ເສັ້ນນ້ອຍກໍໄດ້ ເຮັດແນບເຂົ້າກໍໄດ້ ຫຼືວ່າຖ້າມາໄມ້ 48 ມັນຫຼາຍ ເຮົາກໍ ມັນໃຫຍ່ເນາະ. ມັນຕ້ອງໄມ້ແບບ ຜູ້ໃດວ່ານັ້ນກໍມ້າງອັນນັ້ນອອກກໍໄດ້. ໂອ້ ນີ້ມ້າງອັນນີ້ ໂດຍໆເນາະ ໄມ້ຂອງເຮືອນກະທ່ອບສາວນວນອອກ. ໂດຍໆ ແລ້ວກໍມາເຮັດແນບປົກກັນ ເອົາປະຕູລະ ກໍຊິເອົາຕົວນີ້ວ່າມັນໃຫຍ່ໂພດນະ. ເປີດໄປເປີດມາປະຕູຫຍໍ້ ໜັກໄມ້. ແມ່ນ ເອົາໄມ້ຕົວນັ້ນລະ ໄມ້ນິ້ວຕົວ ກະໄດ້ຍິນທາງແມ່ເພັດເພິ່ນວ່າໃຫ້ມ້າງເອົາຢູ່ພີ່ນ້ອງເນາະ ມ້າງເອົາຕົວນັ້ນມາ ເພາະວ່າຕົວນັ້ນເຮົາກໍບໍ່ໄດ້ເຮັດຫຍັງເລີຍເດ້. ໂດຍ ແມ່ນລະ ເພາະວ່າເຮົາຕ້ອງໄດ້ມ້າງຢູ່ແລ້ວ ເພາະວ່າເຮັດຕົວນີ້ແລ້ວກ່ອນຫັ້ນນະ ທີແລ້ວມ້າງເອົາໄມ້ເສັ້ນຕົວນັ້ນມາເຮັດແອ້ມປະຕູ. ບັດນີ້ກະຈັ່ງໃດລະ ຕອກຕົວນີ້ເນາະ ຕອກຕົວນີ້ແລ້ວນີ້ ຕອກຕົວນີ້ໄດ້ບໍ່? ເອີ 80. ເອົາລາຍນີ້ເລີຍບໍ່? ນີ້ແຫຼະ. ຈອດບໍ່? ຕ້ອງເບິ່ງຕີນເສົານຳເດີ ວ່າມັນໄດ້ 80 ຢູ່ບໍ່? ໂອ້ຍ ແມ່ນບໍ່ສາ ໂອ້ ມັນຄາຕະປູນະ ມັນກໍເລີຍກະດຶງເອົາ. ເອົາຕົວໃໝ່ບໍ່ ເສັ້ນໃໝ່ບໍ່? ມີແຕ່ຕົວນີ້ສູງພໍດີ. ແມ່ນບໍ່? ຕົວອື່ນສັ້ນບໍ່? ພໍດີເລີຍເບິດຕົວນີ້. ບັດນີ້ອັນທີ່ເຫຼືອນີ້ຊິເປັນໄມ້ຕໍ່ບັດນີ້. ໂດຍ. ໂອ້ ພໍດີແລ້ວ ໄມ້ເສັ້ນຫຼາຍຢູ່ຫັ້ນເນາະ ເນາະ. ໂດຍ ຫຼາຍຢູ່. ເອີ ພໍຢູ່ ພໍຢູ່. ບໍ່ໄດ້ເລື່ອຍບໍ່ພະນົງ? ຕອກຈິກເຮັດແລ້ວບໍ່? ໂດຍ. ອ່ະ ໄປເບິ່ງທາງນັ້ນພີ່ນ້ອງເນາະ. ນີ້ຍ້ອນແສງມື້ນີ້ເນາະ. ຍ້ອນແສງເດ້. ເຂົ້າມາໃນພີ້ແຫຼະພີ່ນ້ອງເອີຍ. ຂ້ອຍນະຕອກເປັນແຕ່ຕະປູ ຕະປູຄົດຂ້ອຍ. ສູງໂພດ. ຄ້ອນມີອັນດຽວບໍ່? ຄ້ອນມີອັນດຽວບໍ່? ຢືມນຳເຂົານີ້. ອໍ ເຫັນເນາະ ສະບັດນີ້ເນາະ. ໂອ້ຍ ເຊົ້ານີ້ມັນລືມ ຄ້ອນມີອັນດຽວພີ່ນ້ອງເອີຍ ມີແຕ່ ໄດ້ບໍ່ມື້ນີ້ເນາະ? ຄືຫອຍຕົງເລັງຕົງເລັງເນາະ. ຊ່າງນົມ ໄດ້ຢູ່ ໄດ້ຢູ່. ໄດ້ຢູ່ບໍ່ມື້ນີ້ຊ່າງ? ຄິດວ່າ ຊ່າງບໍ່? ຊ່າງແລ້ວເນາະ. ເອີ ບໍ່ແມ່ນຊ່າງດອກ ຈຳເປັນ ຢ່າວ່າຊ່າງເດີ. ພໍອັນເຮັດໄດ້ເນາະ. ເອີ ພໍເຮັດໄດ້. ອັນນີ້ກໍຍັງເຖົ້າຜູ້ແກ່ເພິ່ນມານັ່ງຫຼິ້ນແນະນຳໃຫ້ ກໍເລີຍວ່າ ເອີ ຄັນບໍ່ມີເພິ່ນກໍບັກ ໄປບໍ່ເປັນຄືກັນເລີຍຕິ. ໄປບໍ່ເປັນຄືກັນ. ປະຕູ 80 ເບື້ອງນັ້ນເຮົາບໍ່ໄດ້ໃສ່ເສັ້ນບໍ່ຊະເພິ່ນ? ເພາະວ່າຢ້ານຈະວ່າໃຫ້ມັນຫ່າງເສົາໜ້ອຍໜຶ່ງຫັ້ນນະ ຫຼືວ່າຊິຕິດໃສ່ກັບເສົາຊິໄດ້ບໍ່? ຂ້າງນີ້ເຮັດປະຕູບໍ່? ເພາະວ່າມັນນີ້ມັນເປັນປະຕູເດ້ເນາະ ມັນຕ້ອງເຮັດໃສ່ເສັ້ນອີກຕົວໜຶ່ງ ນີ້ຕົວໜຶ່ງ. ຕົວໜຶ່ງ ຄັນຊັ້ນບໍ່ໄດ້ແລ້ວ 80 ແມ່ນ ເພາະສະນັ້ນມັນຊິເປີດປະຕູຍາກເດ້ ມັນຊິຄາເສົາ ເອົາຕົວມີເວັດຕົວນີ້ນຳ ແມ່ນໆໆ ແມ່ນບໍ່ ອັນນີ້ລະ 80 ເລີຍ ຄາປະຕູກໍໄດ້ ຄາເສົາເລີຍກໍໄດ້ ຮະ ບໍ່ໄດ້ແລ້ວ ມັນຊິນັ້ນບໍ່ ຕ້ອງມີຄານ ແມ່ນຄວາມເຈົ້າ ຕ້ອງໃສ່ແຄບ ແມ່ນ ຕ້ອງໃສ່ ໄມ້ແນບອີກ ເພາະມັນຊິ ເອົາມາໝົກປະຕູເຮົາເດ້ ມາໝົກປະຕູເຮົາເດ້ ໂຕສັ້ນກໍມີເດ້ ເຮັດໄດ້ບາດ ກໍຊິ ຖອນອີກແລ້ວເນາະ ຖອນອີກ ຕໍ່ບໍ່ ຍາວພີ້ບໍ່ ຕ້ອງຍັບມາພີ້ແຫຼະ ຈະເຮັດຖືກແລ້ວ ຕ້ອງນະ ຕະເລັບຕະວິດນະ ແມ່ນ ແຕ່ວ່າຕ້ອງໄດ້ຍັບມາພີ້ເນາະ ແມ່ນ ຍັບມາພີ້ ນີ້ຈັກບ່ອນເກົ່າບໍ່ ແລ້ວກໍມາໃສ່ຈັກເສັ້ນໜຶ່ງຢູ່ນີ້ ເພາະວ່າມັນມີເສົາເດ້ ເຮົາຕ້ອງ ເພື່ອເສົາ ຄິດວ່າອັນນີ້ ຄິດວ່າ ເຈົ້າຊິເອົາຕົວນີ້ໄປແບບເສົາເລີຍ ແມ່ນ ມາເບິ່ງເທົ່ານີ້ ເອົ້າ ມັນ ຕ້ອງໄດ້ຕັ້ງເສັ້ນອີກອັນໜຶ່ງເນາະ ແມ່ນ ຕ້ອງຕັ້ງເສັ້ນອີກອັນໜຶ່ງນີ້ ມັນ ເສັ້ນອີກອັນໜຶ່ງ ເສັ້ນອັນໜຶ່ງ ພໍດີແຫຼະ ເຮົາໃຫ້ມັນວັດຈາກຕົວນີ້ມັນຍັງຕົງເດ້ ໃຫ້ມັນໄລ່ ແມ່ນ ໃຫ້ມັນໄດ້ 80 ເຮົາກໍດຶງຕາໜ່າງມາພີ້ນັ້ນ ປືດອອກມາພີ້ເລີຍ ຕ້ອງຕັ້ງອັນນີ້ ປະມານນີ້ເນາະ ແມ່ນ ຈັກຄືບໜຶ່ງກໍໄດ້ ແຕ່ມີບໍ່ ໄມ້ໄດ້ບໍ່? ໄມ້ກໍໄມ້ ເອົາໄມ້ຕໍ່ໄມ້ຫຍັງນະ ຕໍ່ ຕໍ່ກໍໄດ້ ທາງນີ້ເດ້ ມັນພໍບໍ່? ວ່າແຕ່ໝ່ອງນີ້ແຫຼະ ພໍເສັ້ນໜຶ່ງບໍ່? ເສັ້ນໜຶ່ງກໍໄດ້ ອີກສອງເສັ້ນບໍ່? ຍັງຢູ່ນະ ຕົວນັ້ນກໍຍັງຢູ່ ເອົາຕົວນີ້ຍັບອອກມາ ຕ້ອງຖອນນີ້ແຫຼະ ແບບນີ້ມັນຕ້ອງຖອນ ແບບນີ້ມັນຕ້ອງຖອນ ຖອນ ຖອນຫຼາຍເທື່ອແທ້ເນາະ ນີ້ແຫຼະ ເພາະວ່າ ເຈົ້າບໍ່ແມ່ນຊ່າງ ນີ້ແຫຼະ ເຮົາຕ້ອງໃຊ້ຕັ້ງເສັ້ນຕົວນີ້ກ່ອນ ໃສ່ທາງນີ້ກ່ອນແລ້ວກໍ ບໍ່ ຂ້ອຍກໍຫາກະເບິ່ງໄດ້ ຂ້ອຍກໍຂຶ້ນອອກຢູ່ນີ້ ແມ່ນຢູ່ ນັ້ນແຫຼະ ຈະມາຄອຍ ຜິດນຳສາລີໄດ້ນີ້ນະ ໂອ້ ຂໍໂທດຫຼາຍ ຖືກນຳເພິ່ນນັ້ນແຫຼະ ຍອມແລ້ວ ຍອມຜິດຍອມແມ່ນແລ້ວຂ້ອຍກໍໄດ້ ຄັກແລ້ວບັດນີ້ເນາະ ແມ່ນ ຄັກແລ້ວພີ່ນ້ອງເອີຍ ວ່າຕ້ອງໄດ້ໃສ່ເສັ້ນອີກເສັ້ນໜຶ່ງນະ ເພາະວ່າເຮົາຊິໃສ່ປະຕູເດ້ ຈັກຄືບໜຶ່ງກໍໄດ້ 20 ເຊັນ ຫຼືວ່າຈັກ 10 ປາຍ 50 ອັນນັ້ນນະ ກຳລັງໃຈບ່າວນົງວ່າ ເພາະວ່າຄ້ອນອັນດຽວເນາະ ເອົ້າ ແມ່ນຢູ່ເນາະ ເອົ້າ ເລື່ອຍ ກຳລັງໃຈແຫຼະ ເລື່ອຍກໍໄດ້ນະ ເລື່ອຍ ເລື່ອຍເອົາກໍໄດ້ ເລື່ອຍເອົາ ເລື່ອຍກໍໄດ້ ຊ່ອຍເລື່ອຍເອົາ ເຮົາກໍ ບໍ່ໄດ້ຕອກພ້ອມກັນເດ້ ແມ່ນ ໂອ້ ຢ້ານໄດ້ຂ້ອຍເຂ້ວໂຄ້ງຊ້ຳເນາະ ກິນມື ເອົາບ່ອນໃດ ເອົາ ແທກກ່ອນ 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 ເອົາແທກຕໍ່ໆກ່ອນກໍໄດ້ ເອົາຕົວນີ້ເລີຍເນາະ ເອົາຕົວນີ້ເປັນ ເອົາຕົວເປັນແບບຂອງເພິ່ນນັ້ນເລີຍກໍໄດ້ ຕົວທີສອງເຮົາຈະຕໍ່ເອົາໃໝ່ ຕໍ່ກັນບໍ່? ຕໍ່ກັນໄວ້ ຕໍ່ແທກເນາະ ຕໍ່ກັນກໍໄດ້ ຕໍ່ກ່ອນ ຈະເອົາຕົວໃດດີ? ເອົາຕົວນີ້ ໄມ້ສ່ຳກັນເບິດ ຈັກຊິເອົາຕົວໃດ? ເສຍດາຍ ເຮັດຕົວນີ້ກໍໄດ້ ບ່າວນົງ ບ່າວນົງ ຕົວສັ້ນຢູ່ຕົວນີ້ ຕົວນີ້ບໍ່? ແມ່ນຕົວນີ້ ມັນມີເງິນສັ້ນ ນີ້ເດ້ນີ້ ບໍ່ແຊນ ນີ້ເງິນສັ້ນນີ້ ບໍ່ແຊນນີ້ ມັນມີຫຼາຍຢູ່ ມີຫຼາຍອັນຢູ່ບໍ່? ສີ່ເນາະ ສະນັ້ນເອົາຕົວເປັນ ເຮີ້ຍ ກະຕໍ່ ເຮີ້ຍ ເງິນສັ້ນມາສຽນເອົາມາຢູ່ເນາະ ເອີ ນີ້ກໍໄດ້ນີ້ ມັນຈັ່ງບໍ່ເສຍໄມ້ຫຼາຍ ຕໍ່ ຊິຕໍ່ເນາະ ແບບນີ້ມັນຕ້ອງຕໍ່ ອັນນີ້ມັນຕ້ອງຕໍ່ ໂອ້ຍ ຕ້ອງຖອນໄດ້ເນາະ ຕໍ່ ຢ່າ ກັ້ນໃຈໄດ້ ກັ້ນໃຈ ຕ້ອງກັ້ນໃຈກ່ອນເດ້ ແຕ່ລະເທື່ອນີ້ຕອກດົນນີ້ ສະຫຼົບເລີຍເດ້ນີ້ ກັ້ນໃຈດົນ ເບິ່ງດູວ່າແຊນ ແຈມັບ ເນາະ ໂອ້ ຊ່າງມັນມີສັກດອກ ຈຳປີນີ້ເດ້ບັດນີ້ ແມ່ນ ເອົາຈັກສີ່ດອກ ສີ່ດອກໄດ້ບໍ່ ຮັກບໍ່? ຮະ? ສີ່ດອກໄດ້ບໍ່ ຮັກບໍ່? ບໍ່ ສີ່ດອກ ລະວັງແດ່ວ່າຄຳເອີຍ ຄ້ອນນະ ບໍ່ມີບໍ່ ບ່າວແສນ? ຕະກີ້ເຫັນຢູ່ທ້າຍກະບະບໍ່ ດ້າມສີເຫຼືອງ ເນາະ ແມ່ນ ແລ້ວກໍຊື້ມາຕອກນີ້ເຮັດເຮືອນ ອັນກະຕອບໄອ້ນວນເນາະ ບໍ່ໄດ້ກັ້ນໃຈນຳເຈົ້າຢູ່ ພໍດີເລີຍເນາະ. ປຸດເລີຍ ແທກບາດນີ້ ມາ. ດຽວຕັດເລີຍບາດນີ້ ວ່າຄຳມັກຕັດຄືຫຍັງນີ້? ມັກປາກມັກຕັດຄືຫຍັງນີ້? ຕັດໄປຊັ້ນເນາະ. ອັນນີ້ບໍ່ຊິນັ້ນຢູ່ບໍ່? ບໍ່ຢາກເຂົ້າ ຂອງເຈົ້າບໍ່? ບໍ່ ປູນຄືວ່າເບິ່ງ ບໍ່. ຮະ? ໃຊ້ເຮົາຕໍ່ແບບໃດນີ້ນະ? ຕໍ່ຄາບ. ໃຊ່ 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 ເບິ່ງກ່ອນ. ນີ້ແມ່ນ ໂອ້ ຕໍ່ໂຕນີ້ອີກບໍ່ນີ້? ບໍ່ແລ້ວ ອັນນີ້ຊິຕັດໂຕນີ້. ເອີ ຊິຕັດ ໂຕນີ້ວັດ. ເອີ ວັດແທກ ຕັດຕາມນີ້ເລີຍເນາະ. ເອີ ໂຕນີ້ເປັນໂຄງ. ເອີ ໂຕນີ້ເປັນເສົາຫຼັກ. ເອົາອີກຈັກເສົາບັດນີ້? ເອົາອີກຈັກເສົາໜຶ່ງ ສອງ ສອງ ສາມ ເອົາຈັກ ເອີ ໂຕນີ້ກໍໃສ່ອີກເນາະ. ເອົາສີນາໆເດ້ ເອົາອີກນາໆກໍໄດ້ ເພາະວ່າ ໝ່ອງນີ້ໃສ່ບໍ່ ຫຼືວ່າຕໍ່ໃສ່ນີ້ເລີຍ ຫຼືຊິເອົາແບບໃຫ້ມັນຕົ້ນເສົາຊິແບບນີ້? ກະເຮັດຄືກັນກັບໂຕນີ້ເດີນີ້. ໂອ້ ຕົ້ນກັບໂຕນີ້ເນາະ. ແມ່ນ ກໍມັນຫາຍັບເອົາ ຖ້າມີເຫຍໃສ່ນີ້ ຢ້ານມັນໝ່ອງນີ້ ມັນແບບມັນຫຼຸບ ມັນ ເມື່ອກີ້ກໍເລີຍວ່າ ຖ້າເອົາໂຕນີ້ໃສ່ນະ. ເອີ ໄດ້ຄືກັນ ແນບຂ້າງກໍໄດ້. ແນບຂ້າງ ມັນເຕັມເດ້. ຍາວໂພດ ມັນມີແຕ່ສັ້ນຢູ່. ໃຫ້ມັນເຕັມ ໃສ່ໂຕນີ້ ແລ້ວບັດນີ້ເຮົາກໍເອົາໄມ້ເສັ້ນນະໃສ່ນີ້ເລີຍ. ເອົາບໍ່ຄຳ ໄດ້ບໍ່? ນີ້ເອົາໄວ້ຕຽງ ບໍ່ຕ້ອງເອົາອາກາດ ອາກາດໃສ່ໝ່ອງສູງໆ ບໍ່ຄຳ. ລະວັງເດີ ມັນກິນມືແທ້ໆ ເດ້ເລື່ອຍນີ້. ເອີ ບໍ່ ບໍ່ຄຳເພິ່ນຈັດການເອງບໍ່? ເບິ່ງວິທີຕັດໄມ້ງ່າຍທີ່ສຸດນະ ເບິ່ງອັນນີ້ເບິ່ງ. ເອົາ ລອງເບິ່ງ. ຊິບອກເດີ. ກາດໄວ້ນັ້ນບໍ່? ຮະ? ແລ້ວກໍຢຽບປ່ອງບໍ່ບັດນີ້? ດຶງປ່ອງໄດ້ບໍ່? ເອົາລົງປ່ອງໄດ້ບໍ່? ອໍ ເອີ ຕຽງຫັກກໍໄປງານເຂົ້າເດີຕິ. ວ່າດອກ ເຈົ້າກໍໃຫ້ນ້ຳໜັກຈັກໂລນະ. ນີ້ ໂອ້ຍ ຖົງນີ້ເນາະ ບໍ່ໄດ້ປົດເລີຍກ່ອນ ເນາະ. ເອົາໄມ້ຂ້ອຍພາຍກໍໄດ້. ເອີ ແບບນີ້ບໍ່? ເອີ ແບບນີ້ໄດ໋. ເອີ ໂອ້ ງ່າຍເນີ ອັນນະ ຍ່ອງບໍ່ໄດ້ໃດ໋. ຍາກນຳຖົງນີ້ ອັນນີ້ນະ. ເອົາມາພີ່ໆ ຂ້ອຍຊິພາຍນີ້. ດຽວໆ ອັນນີ້ຄືວິທີຕັດໄມ້ເນາະ. ແນະນຳຊິໄດ້ ແນະນຳບໍ່? ແນະນຳອີກ. ຖ້າວ່າເຈົ້າເຮັດໄດ້ ໃຫ້ເຈົ້າເຮັດເລີຍ. ຄັນວ່າຫົວໜ້າເຮັດໄດ້ນະ ໃຫ້ຫົວໜ້າເຮັດເລີຍ. ເອີ ໂອເຄ ໄປຍັງບາດ. ເອີ ກົດລົງໄປກ່ອນ ມັນບໍ່ຫຍຸ້ງບໍ່ຍາກ. ເອີ ນັ້ນເດ້. ຕ້ອງບາກເດ້ເນາະ. ແມ່ນໆ ຕ້ອງບາກ. ຄັນບໍ່ບາກມັນຕອກເຂົ້າຍາກ. ອື ບາດ. ມັນສະອື່ນພໍພື້ນ ເອກພື້ນ ໂຕພື້ນມັນບໍ່ສ່ຳກັນ. ຄຳ ຖ້າຕັດໄດ້ບໍ່ຄຳເດີ? ໄດ້ບໍ່? ນີ້ຕິ ຫຶ? ພໍດີເລີຍນະ. ມາບັດນີ້ ອັນເລື່ອຍມາ. ໃສ່ກິນເຮີ້ຍ. ເຫັນບໍ່? ນີ້ໆໆ ເອີ ເອົາປະມານເຄິ່ງເນາະ. ດູເລີຍ. ເອີ ວ່າຈະຖອດເສື້ອໃສ່ບາດນີ້. ໂອ້ ເສື້ອງາມແທ້ເນາະ ປາແຊນ. ໂອ້ຍ ມັນເປັນຕາໝ່ອງນີ້. ເອີ ເຮົາຕ້ອງຮັກສາເນາະ ຕາ ພໍແລ້ວເນາະ. ແມ່ນຢູ່ ເປັນຕາເປັນຍາຍໝ່ອງນີ້. ໂອ້ຍ ເສຍດາຍ. ຂາດເດ້. ໄດ້ບໍ່? ເອົາເຄິ່ງໜຶ່ງລະ ພັນໄດ້ບັດນີ້. ເອີ ຄັບເບິ່ງ ເດີ ເດີ ອຶບ ເອົາມາຫ້ອຍເອົາດູ ເອົາ ກ່ອນ ຈັບອະໄລກ່ອນ ພວກເຮົາ ວ່າແລ້ວ ບຸ້ງເນາະ. ພໍດີເລີຍ. ເອົາມາອີກກໍໄດ້ ເອົາ ມາອີກກໍໄດ້ ວ່ານ້ອງບໍ່ຕ້ອງຕິດກໍໄດ້. ແມ່ນໆໆ ຕື່ມອີກແລ້ວ ເຫັນບໍ່? ມັນຈະບໍ່ງ່ຽງເດ້ ມັນຈະບໍ່ງ່ຽງນະ. ມັນຕ້ອງແທກທາງເທິງອີກເດ້ ແທກລຸ່ມແທກເທິງໃຫ້ມັນ ຕີນໃຫ້ມັນສ່ຳກັນເດ້. ໂອ້ ບໍ່ຕູເດ້ເນາະ. ມັນຈະບໍ່ງ່ຽງເດ້. ຄືວ່າເນາະ ບ່າວຄຳ. ຕີອອກນິດໜຶ່ງເນາະ ຕອກເທິງໆກ່ອນ ຈັ່ງເຄາະອອກເນາະ. ຕີອອກເລີຍ. ບໍ່ ເພາະວ່າມັນຢູ່ຊ່ວງນີ້ເດ້. ອໍ ຢູ່ຊ່ວງນີ້ບໍ່? ໂດຍ ຄັນວ່າບໍ່ຕິດເສົາເລີຍຫັ້ນນະ. ດີບໍ່? ດີບໍ່? ໂດຍ ປະມານໃດ? ອັນນີ້ບໍ່? ອັນນີ້ພໍດີເນາະ. ໄດ້ຢູ່ນະກະ. ຕົງແລ້ວບໍ່? ເອົາມັນຕົງແລ້ວກະເຮົາກະແທກເອົາ. ພໍແຕ່ຂ້າເຮົາໃສ່ມາຮອດນີ້ເດ້. ພໍດີບໍ່ຊອກ? ເອີ ບ່າວຄຳ ນີ້ບໍ່? ຕໍ່ໄດ້ບໍ່? ຕົວລຸ່ມຊິຍຶດຕົວນັ້ນມັນຊິຢູ່. ຕົວລຸ່ມນີ້ບໍ່? ຫຼືເອົາໄມ້ນ້ອຍໆ ຕອກມຸໃສ່ກໍໄດ້ ຕັດແລ້ວກໍໃສ່ນີ້ ແລ້ວກໍຕໍ່ເຂົ້າເລີຍ. ຕອກມຸໃສ່ກໍໄດ້ ໃສ່ໄມ້ນ້ອຍເລີຍ. ຫື? ເອົາສ່ວນໄມ້ນ້ອຍເລີຍກໍໄດ້. ຂ້ອຍກໍຈະໄດ້ປົດຖົງຄືວ່າແຊນດີເດ້ຂ້ອຍກໍ. ຕັດຕົງນີ້ ເຂົາໄດ້ຍຶດເສົາຕົວນີ້. ເອີ ເອົາຊິເລີຍ ຕັດຕາມ ຫົວນີ້ ຫົວນີ້ ນີ້ ຫົວນີ້ ນີ້ ຕີໃສ່ນີ້ເລີຍ. ເອີ ຕີໃສ່ນີ້ເລີຍ. ໂອເຄ ຕີໄດ້ຈັ່ງຕັດເລີຍ. ໂອເຄ ໂອເຄ. ນີ້ໆ ຕີ ນີ້ໆ ຕໍ່ເຂົ້າກ່ອນ. ເອີ ຕີກັນເລີຍ ຕີກັນເນາະ. ເອົາກະຕັ້ງເອົາ ເອົາມັນກະໄດ້ເນາະ ເອົາແຂງທີ່ນີ້ເລີຍນີ້. ມັນຕ້ອງແບບນີ້ເດ້ ປາເດີ ຢ້ານພາດ. ບໍ່ໄດ້ຊື່ບໍ່ຄຳ. ສອງດອກ. ໂອ້ຍ ໝ່ອງໃດມັນມີດອກຢ້ານແຕກ. ບໍ່ພຽງກັນເຮີ້ຍ ຫາຄ້ອນກ່ອນ. ເວລາມັນກໍໄວເນາະ ແບບນີ້ເນາະ. ເອີ ຮອດໄທຢູ່ ເອີ ຄລິບມັນຊິຍາວບໍ່ໄດ້. ສ່ຳກັນເດ້. ນີ້ຢູ່ພຸ້ນ. ຮະ? ບ່ອນເພິ່ນເຊັດປະຕູພຸ້ນແລ້ວຫວາ? ໂດຍ. ຍາວແມ່ນບໍ່? ເອີ ບໍ່ແມ່ນເດ້. ໝ່ອງນີ້ ຕ່າງຫາກເດ້ ບໍ່ຄຳເອີຍ ໂຕນີ້. ເຮົາຊິໃສ່ມາພີ້ເດ້. ເອີ ຕັດອີກ ກໍຕັດປາຍ ຕັດປາຍນີ້ ເລື່ອຍເອົາອີກບໍ່ຄຳ. ສະແດງວ່າດິນບໍ່ສ່ຳກັນເນາະ ແທກເນາະ. ຕັດປາຍແລ້ວກໍຕັດອັນນີ້ນຳໜ້ອຍໜຶ່ງເດີ ໜ້ອຍໜຶ່ງ ໜ້ອຍໜຶ່ງ. ຈັບ ອໍ ມັນຍາວມັນບໍ່ ຈັບເດີ. ໂອເຄ. ໂອ້ ປິ່ນ ປິ່ນ ປິ່ນ. ອັນຕະລາຍແທ້ເລີຍ. ດີດແຮງດີ ເອົາຢຽບໄປກ່ອນ. ເນາະ ແມ່ນ. ເອົາບັກ ບັກອີກໜ້ອຍໜຶ່ງ ເອົາລົງອີກກໍໄດ້. ນີ້ຫວາ? ຈິກກ່ອນ. ໂອ້ ຕີນຢຽບໄວ້ຍັງບໍ່ຢູ່ເນາະ. ຕີໄດ້. ຄ່ອຍກິນມືວ່ານົງນະ. ຂຽວຕີນ. ໄດ້ບໍ່? ເອີ ເປັນຕາມັນ ເອົານີ້ ບາດນີ້ໄດ້ລະ. ເທ່ບໍ່ຄຳ? ເຫັນບໍ່? ເຫັນບໍ່? ເດ້ ເຫັນເນາະ. ລຸມເດ້. ລຸມມັນຕໍ່ໄປອີກເນຍ ຕາມເລີຍ ເອົາໃໝ່ເລີຍ. ເອີ ເອົາເລີຍ. ນີ້ດີເດ້ ບໍ່ແຊນເດ້ ເດ້ຄຳ. ໂອ້ຍ ຄັກປານຫຍັງບາດ. ໄດ້ ໄດ້ ຕໍ່ເຂົ້າເລີຍບາດ. ຮຽບຮ້ອຍ ມັງສັງ. ນີ້ເດ້ ພໍດີເນາະ. ເອີ ນີ້ຕໍ່ຕົ້ນໄມ້ມັນ. ອັນນີ້ບໍ່? ໃສ່ນີ້ເນາະ. ເປັນຫອບເລີຍເນາະ. ຮະ? ຫອບເລີຍ. ຫອບເດີ. ຖ້າຕະປູກ່ອນພີ່ນ້ອງເອີຍ. ໃຫ້ໄອ້ໂນ່ນລາວໄປເອົາຄົນຕີ ຄົນຕີບໍ່ໄດ້ບໍ່? ຈັ່ງອັນນັ້ນນະ. ຊ່ວຍກັນເນາະ. ໄປຊະພີ່ນ້ອງເນາະ ມີແຕ່ວ່າຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເນາະ. ຄລິບກະເລີ່ມຍືດຍາວພໍສົມຄວນແລ້ວພີ່ນ້ອງເນາະ ລາພາຈາກໄປກ່ອນເນາະ ດຽວລໍຕິດຕາມຄລິບຕໍ່ໄປພີ່ນ້ອງເນາະ. ສະບາຍດີພີ່ນ້ອງເດີ ສະບາຍດີ.